ປກສ ກຸ່ມບ້ານທີ 3 ສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2024 ແລະ ວາງທິດທາງແຜນການຈຸດສຸມປີ 2025. ວັນທີ 19 ມີນາ 2025 ປກສ ກຸ່ມບ້ານທີ 3 ໄດ້ສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2024 ແລະ ວາງທິດທາງແຜນການຈຸດສຸມປີ 2025 ທີ່ຫ້ອງການ ປກສ ກຸ່ມບ້ານທີ 3 ໂດຍການເປັນປະທານຂອງພັນໂທ ອຸຍແພງ ມີໄຊ ຫົວໜ້າກອງບັນຊາການເມືອງ, ມີຫົວໜ້າ ປກສ ກຸ່ມບ້ານ, ຫົວໜ້າພະແນກສຳມະໂນຄົວ, ຮອງພະແນກຕຳຫຼວດ, ຮອງພະແນກສັນຕິບານ, ເລຂາພັກ, ນາຍບ້ານ ປກສ ປກສ ກຸ່ມບ້ານທີ 3 ເຂົ້າຮ່ວມ. ກອງປະຊຸມຜູ້ເຂົ້າຮ່ວມໄດ້ພ້ອມກັນຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບປະຈຳປີ 2024 ແລະ ວາງທິດທາງແຜນການຈຸດສຸມປີ 2025 ຈາກພັນຕີ ນາວາ ປ້ອງໄຊຍະລາດ ປກສ ກຸ່ມບ້ານທີ 3 ເຊິ່ງໄດ້ຍົກໃຫ້ເຫັນຫຼາຍບັນຫາທີ່ພົ້ນເດັ່ນຫຼາຍດ້ານ. ໃນປີ 2024 ມີຄະດີເກີດຂຶ້ນທັງໝົດຫ້າເລື່ອງ, ມີ 12 ລາຍເລື່ອງຄ້າຂາຍຢາເສບຕິດ, ສີ່ລາຍເລື່ອງຜູ້ຖືກຫາ 23 ຄົນ, ຂອງກາງຢາບ້າ 903 ເມັດ, ເລື່ອງລັກຊັບພົນລະເມືອງສາມລາຍ, ຜູ້ຖືກຫາສາມຄົນ, ເລື່ອງທຳຮ້າຍຮ່າງກາຍໜຶ່ງລາຍ, ຜູ້ຖືກຫາໜຶ່ງຄົນ, ເລື່ອງຫຼິ້ນການພະນັນເຖື່ອນໜຶ່ງລາຍ, ຜູ້ຖືກຫາເກົ້າຄົນ, ເລື່ອງຄ້າຂາຍນ້ຳກະທ່ອມສາມລາຍ, ຜູ້ຖືກຫາສາມຄົນ, ຂອງກາງໃບກະທ່ອມ 30 ຖົງນ້ອຍ, ກວດກັກເປົ້າໝາຍເສບໄປດາດສ້າງຢູ່ຫຼັກ 33 ໄດ້ 12 ຄົນ, ກັກຕົວເປົ້າໝາຍປິ່ນປົວຢູ່ຫຼັກ 26 ໄດ້ຫ້າຄົນ, ສ້າງບົດບັນທຶກສຶກສາອົບຮົມເປົ້າໝາຍເສບຢາເສບຕິດໄດ້ 45 ຄົນ, ສຶກສາອົບຮົມເປົ້າໝາຍຂັບຂີ່ລົດຈັກໃຊ້ສຽງດັງໄດ້ 10 ຄົນ, ປະເມີນຄືນບ້ານປອດຢາເສບຕິດປະຈຳປີ 2024 ໄດ້ສີ່ບ້ານ, ມີ 902 ຄອບຄົວ. ກຳລັງປ້ອງກັນຄວາມສະຫງົບຂັ້ນບ້ານທົ່ວກຸ່ມ ມີທັງໝົດ 84 ສະຫາຍ, ປະກອບມີໜຶ່ງກອງຮ້ອຍ ສີ່ໝວດ ແປດໝູ່. ກຳລັງ ປກສ ບ້ານແຕ່ລະສະຫາຍ ແມ່ນໄດ້ຮັບການຝຶກອົບຮົມສິດໜ້າທີ່ພາລະບົດບາດໂດຍພື້ນຖານ. ໄດ້ປະເມີນບ້ານປ້ອງກັນຄວາມສະຫງົບດີໄດ້ສີ່ບ້ານ, ມີ 902 ຄອບຄົວ. ຕອນທ້າຍ ພັນໂທ ອຸຍແພງ ມີໄຊ ກໍໄດ້ຂຶ້ນໂອ້ລົມ, ເຊິ່ງທ່ານກໍໄດ້ເນັ້ນໜັກໃຫ້ຄະນະພັກ, ຄະນະບັນຊາ ປກສ ກຸ່ມ ເອົາໃຈໃສ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດເປັນກົກ ແລະ ສອດຫ້ອຍເຂົ້າພາຍໃນຂົງເຂດວຽກງານ ປກສ, ປະຕິບັດໜ້າທີ່ວຽກງານວິຊາສະເພາະຕາມພາລະບົດບາດຂອງຕົນ, ຫັນເອົາວຽກງານກໍ່ສ້າງຮາກຖານການເມືອງເປັນສຳຄັນ, ເອົາໃຈໃສ່ເປັນເສນາທິການໃຫ້ຂັ້ນເທິງ, ເປັນເຈົ້າການໃນການແກ້ໄຂບັນຫາປາກົດການຫຍໍ້ທໍ້, ຂໍ້ຂັດແຍ່ງຕ່າງໆພາຍໃນກຸ່ມບ້ານທີ 3 ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ.